ພໍ່ແມ່ພີ່ນ້ອງເອີຍ ມ້າງອັນນັ້ນ ມ້າງແປ້ນນ້ອງກະເດີຍ ເຫັນງູພີ່ນ້ອງເອີຍ. ປາດ ມີງູ ນີ້ໆໆ ງູ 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 ນີ້ໆໆ ງູ ນີ້ໆໆ ງູ ວ້າວ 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 ງູ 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 ຈັບໄດ້ບໍ່? ຈັບໄດ້ບໍ່ງູນີ້? ນີ້ໆໆ ງູ ໂອ້ຍ ນ້ອງກະເດີຍນອນໄດ້ຈັ່ງໃດ? ງູ ງູຫຍັງນີ້? ງູສິງບໍ່? ງູ ປາ ງູພີ່ນ້ອງເອີຍ. ເລກອອກບໍ່ມື້ແລງນີ້? ເລກງູບໍ່ຈັກ. ນ້ອງກະເດີຍນອນເຮືອນນ້ອງກະເດີຍມີງູ. ໂອ້ຍ ຄືບໍ່ເຫັນ ຢູ່ ມັນເຂົ້າໃນແລ້ວນະ ເຂົ້າໃນແລ້ວ. ເອົາ ກາບສະຫວັດດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ຖືວ່າເປັນມື້ແລກພີ່ນ້ອງເນາະ ທີ່ທາງທີມງານຊ່າງເຮົາມາເຮັດພີ່ນ້ອງເນາະ. ຈັ່ງໃດກະຍິນດີຕ້ອນຮັບຊ່ອງບ່າວຕູນ Channel ຄືເກົ່າພີ່ນ້ອງເນາະ. ໄປພີ່ນ້ອງເອີຍ ກ່ອນຊິເຂົ້າໄປຫານ້ອງ ເອີຍ ທີມງານຊ່າງແດງກະໄປທັກທາຍນ້ອງກະເດີຍເພິ່ນກ່ອນ. ສະບາຍດີນ້ອງກະເດີຍ. ສະບາຍດີ. ໂດຍ ເຮັດຫຍັງຢູ່? ບໍ່ໄດ້ຍິນສຽງ. ແປັບ ເຮືອນນ້ອງມີງູເດ້ ເຮືອນນ້ອງເດ້. ພວກນ້ອງນອນຫຼັບໄດ້ຈັ່ງໃດ ເຮືອນມີງູນີ້ຮະ? ວະ ທັກທາຍສະບາຍດີກ່ອນ. ສະບາຍດີນະບ່າວຕູນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີສະຫວັດດີສູ່ຄູ່ສູ່ຄົນ. ໂດຍ ເຮັດຫຍັງອັນນີ້? ຢູ່ໃນເຮືອນເຮັດຫຍັງຢູ່? ວ່າເຮັດຂອງກິນ. ຊິຂົ້ວກິນບໍ່? ໂດຍ. ໂອ້ ຄືຊິເປັນຕາແຊບຢູ່ສີມື. ເຄີຍເຮັດກິນຢູ່ບໍ່? ເຄີຍ ແຕ່ບໍ່ເຄີຍເຮັດຊີ້ນ. ເຄີຍແຕ່ບໍ່ເຄີຍເຮັດຊີ້ນ. ໂດຍ. ເອົາ ລອງ ລອງ ລອງເບິ່ງຊັ້ນ. ໂອເຄ ນ້າບ່າວບໍ່ກວນແລ້ວຊັ້ນ. ໂດຍ. ມາ ໄມ້ນ້າບ່າວ. ໂອເຄ ໄປເຮັດວຽກເລີຍເດີ. ໂດຍ. ໄປ ໄປພີ່ນ້ອງກັນເນາະ. ເຫັນງູຊ້ຳ ທີ່ກໍຄືເອີ້ນວ່າໄມ້ນ້ອງກະເດີຍ. ໄມ້ນ້ອງກະເດີຍມີງູພີ່ນ້ອງເອີຍ. ບໍ່ ຊ່າງແດງໂທມາພີ່ນ້ອງເອີຍ. ຊ່າງແດງໂທມາວ່າບໍ່ມີຕະປູ ບໍ່ມີເຫຼັກຕະປູ ເພິ່ນວ່າ. ໄປ ນີ້ ບ່າວຕູນກໍເລີຍຊື້ເຫຼັກຕະປູ 10 ມາ ເພິ່ນຊິຕໍ່ກັນຫ້າງ ກໍເອີ້ນວ່າຫ້າງ ຫຼືວ່າຮ້ານບ່ອນ ນັ້ນ ກົບໄມ້ນະ. ສະບາຍດີເດີ. ໂອ້ ມາເຈີກັນໃນຮອບ 1 ເດືອນບໍ່? ຮອບ 1 ເດືອນບໍ່? ປະມານນັ້ນ. ໂອ້ຍ ເດືອນປາຍບໍ່? ເນາະ ແຕ່ວ່າຍັງເປັນທີມງານເກົ່າ. ແຕ່ວ່າທີມງານນີ້ແຫຼະທີມງານດີທີ່ສຸດ ແບບວ່ອງໄວ ປຸບປັບປຸບປັບແລ້ວ. ເອົາ ຕະປູ ຕະປູ 10 ຕະວ່າ ແດງ. ນີ້ພີ່ນ້ອງເອີຍ. ສະບາຍດີເດີ ອ້າຍແດງເດີ. ເຈົ້າ ເຈົ້າ ສະບາຍດີ. ເອີຍ ດົນແລ້ວບໍ່ໄດ້ພໍ້ໜ້າກັນກັບອ້າຍແດງ. ຄິດຢູ່ວ່າຕ້ອງພໍ້ຫັ້ນແຫຼະ ແຕ່ວ່າກະບໍ່ໄດ້ຄິດວ່າຊິໄດ້ມາພໍ້ກັນຢູ່ນີ້ອີກ. ຊິທົນຢູ່ບໍ່ໄມ້ນີ້? ໄມ້ງິ້ວບໍ່? ເອີ ບໍ່ແມ່ນ ໄມ້ທອງ ໄມ້ທອງ. ບໍ່ທົນກະເພາະວ່າມັນຈັບຄຶ່ງຊື່ໆ. ເປັນຫຍັງ. ພີ່ນ້ອງເນາະ ທາງທີມງານຊ່າງເຮົາກໍມາປຸບປັບເລີຍມື້ນີ້. ເອົາເດ້. ພໍດີ ໂດຍ ພໍດີຖືກວັນດີຊ້ຳເນາະ. ວັນດີເລີຍບໍ່ມື້ນີ້? ວັນທີ 1. ໂອ້ ເລີ່ມວັນທີ 1 ເລີຍ. ແມ່ນ. ວັນພຸດວັນທີ 1. ແຕ່ວ່າມື້ນີ້ມີແຕ່ມາກົບໄມ້ເນາະ. ແມ່ນ. ນອນບໍ່? ອັນນ່າ ຍັງບໍ່ທັນໄດ້ນອນ ບັດຍໍກ່ອນ. ບັດຍໍກ່ອນຈຶ່ງນອນ. ແມ່ນ ເພາະວ່າເຮົາກໍຊິໄດ້ນອນຢູ່ກະລາງກໍໄດ້. ນອນຢູ່ກະລາງເນາະ. ເພາະວ່າ ຄືເຮົາເບິ່ງຕາມຄລິບ ບ່າວຕູນຖ່າຍເພິ່ນ ມັນກໍບໍ່ຍາກຫັ້ນນະ. ໂດຍ ເນາະ. ເຮົາກໍຊິບໍ່ໄດ້ເຮັດຮ້ານມັນຫຼາຍ ເຮົາກໍນອນຢູ່ຫັ້ນ ແມ່ນ ເພິ່ນບໍ່ໄດ້ຍາກ ແລ້ວ ເພິ່ນຫັ້ນນະ. ແມ່ນ. ແນວໃດກໍໄດ້ຫັ້ນນະ. ເຮົາຊິເຮັດກະຕູບມັນກະຍາກ ໂດຍ ເກະກະກະຢູ່. ໂດຍ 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 ໂດຍ. ແຕ່ວ່າເຮົາເຮັດແລ້ວກໍແລ້ວເລີຍ ນອນຢູ່ກະລາງແລ້ວ. ກໍເຮົາຈະ ໂດຍ ຄັນຈຳເປັນ ສົມມຸດຝົນຕົກນີ້ກໍພຸ້ນ ໄປນອນຢູ່ເລົ້າເຂົ້າ ໄດ້ບໍ່? ຢູ່ກອງລ່າງເລົ້າເຂົ້າ. ນອນຢູ່ເລົ້າເຂົ້າ ເລົ້າເຂົ້ານີ້ນີ້ບໍ່? ແມ່ນ. ໂອ້. ໄດ້ບໍ່? ນີ້ຈັ່ງວ່າຢູ່ສະບາຍເພິ່ນ ບໍ່ໄດ້ຫຍຸ້ງບໍ່ໄດ້ຍາກ ແຕ່ວ່າຢ້ານມັນແຄບຊື່ໆ. ເອົາ ພີ່ນ້ອງເອີຍ ສອງ ສີ່ ຫົກ ແປດ 11 ເສົາເນາະ ເສົາເພິ່ນ. ຈັກເສົາ? ອັນນ່າ 11 ເສົາ. 11 ຊະບໍ່ນີ້? ແມ່ນ. ວ້າ ຄິດວ່າເກົ້າເດ້. ໂອ້ ນັບບໍ່ນັ້ນ ແຕ່ວ່າເຮືອນແບບນີ້ແມ່ນເກົ້າເສົາ. ພໍດີໄດ້ເອີ້ນວ່າເຮັດເສົາຫຍັງລະ ເສົາຢູ່ກາງຫັ້ນນະ ເສົາສູງຫັ້ນ. ປຸບປັບເລີຍພີ່ນ້ອງເອີຍ ທາງຊ່າງແດງເພິ່ນນຳພາລູກທີມມາມື້ນີ້ຕາມສັນຍາເລີຍ ມາຕາມສັນຍາ ມາເຮັດມື້ນີ້. ຈັ່ງໃດກໍຝາກເນື້ອຝາກຕົວໜ່ອຍເດີ ທີມງານຊ່າງເດີ. ແມ່ນ. ອັນນີ້ນີ້ຊ່າງແດງ ຊ່າງແອ ແລ້ວກໍຊ່າງແນງ ສາມຄົນ. ໄປພີ່ນ້ອງເນາະ ກໍຊິອັບເດດໄປເລື້ອຍໆ ພີ່ນ້ອງເນາະ. ທາງທີມງານຊ່າງເຮົາ ຖືວ່າມື້ນີ້ເປັນມື້ແລກເລີຍທີ່ມາດຳເນີນ ເອີ້ນວ່າມາດຳເນີນກົບໄມ້. ຂັ້ນຕອນແລກກໍຄືເພິ່ນມາພົ່ນມາຫຍັງແຫຼະ ໃບມີດໃບຫຍັງນີ້ແຫຼະ. ຊ່າງແດງເພິ່ນວ່າ ໂອ້ຍ ຄັນຮູ້ແນວນີ້ນີ້ ມື້ວານນີ້ແຫຼະກະກຽມພົ່ນ ແຕ່ວ່າມື້ວານນີ້ກໍຄາວຽກ. ມື້ວານນີ້ກໍເຮັດວຽກຕົວເອງແດ່. ແມ່ນ. ກໍບໍ່ໄດ້ຢູ່ຄຸມໝົດມື້ວານນີ້ກໍ. ໂດຍ ໂດຍ ໂດຍ. ຄົນມື້ວານນີ້ກໍບໍ່ຄັກເທົ່າມື້ນີ້. ມື້ນີ້ວັນທີ 1 ເນາະ. ແມ່ນ. ແຕ່ວ່າເປັນວັນດີເລີຍ ວັນງາມເລີຍ ວັນທີ 1 ວັນທີ 1 ເດືອນ 10. ໂອ້ຍເນາະ ຫວັງວ່າເຮືອນນ້ອງກະເດີຍບໍ່ມີອຸປະສັກຫຍັງເລີຍ ຫວັງວ່າໄປ ຜ່ານໄປດ້ວຍດີ. ເພາະວ່າເຂົ້າສູ່ໜ້າແລ້ງແລ້ວເນາະ. ແມ່ນ. 10 ນີ້ເຂົ້າສູ່ໜ້າແລ້ງແລ້ວ. ແຕ່ຝົນນີ້ຄືຊິຢຸດໄປນຳແດ່ແຫຼະ. ແມ່ນ. ມັນເລັ່ງມາ 7-8 ວັນ. ໂດຍ. ພີ້ຕິ ຫຍັບມາພີ້. ເອົາຢູ່ນີ້ແຫຼະ ເອົາ. ຄືຢ່າງທີ່ເຫັນນັ້ນແຫຼະ ອ້າຍແດງ ໄມ້ເພິ່ນແບບວ່າມັນປົກມາເກັກກັນນະ ກໍແລ້ວ ແບບແລ້ວແຕ່ສຸດຄວາມສາມາດອ້າຍແດງ ແກ້ໄຂແນວໃດກໍໄດ້ ມັນໄດ້ສ່ຳໃດສ່ຳໜຶ່ງກໍໂອເຄ. ຄືເຫັນແລ້ວໄມ້ເພິ່ນກໍຊິແມ່ນໄມ້ເຫຼືອ ເສດເຫຼືອ ເຂົາບໍ່ໄດ້ຂາຍແລ້ວ ຂາຍໃຫ້ເພິ່ນ ເພິ່ນຊື້ເລີຍ ເພິ່ນບໍ່ມີເງິນເດ້. ແມ່ນ. ເພິ່ນບໍ່ມີເງິນຊື້. ປົກກະຕິແຫຼະ. ມັນມາກົກໆແກັກໆ ຄັນບໍ່ຊື້ຄົດໆໂຄ້ງໆ. ແລ້ວແຕ່ອ້າຍເບິ່ງວ່າມັນເໝາະສົມວາງຢູ່ບ່ອນໃດບ່ອນໃດ ອ້າຍວາງເລີຍ ເສົາໂຕມັນບໍ່ງາມຫັ້ນ. ເພິ່ນວ່າເສົາໂຕນັ້ນມັນມອດ. ມອດບໍ່? ແມ່ນ. ຄັນມອດກໍບໍ່ຕ້ອງໃສ່ກໍໄດ້ ອ້າຍແດງ. ມັນມອດ. ມອດ ອີ່ຕົນເພິ່ນເດ້. ແມ່ນຢູ່ ບັດຕັ້ງຂຶ້ນມັນງາມເນາະ. ແມ່ນ. ແຕ່ມັນບໍ່ທົນ ເຮັດຈັ່ງໃດ? ໂອ້ ມອດ ພີ່ນ້ອງເອີຍ. ໂຕນີ້ມັນມອດ. ໂອ້ ເຫັນຢູ່ ເຫັນຢູ່ ເປັນປ່ອງເປັນແປວນີ້. ມອດກິນ ໄມ້ອີ່ຫຍັງອ້າຍແດງນີ້? ບໍ່ຮູ້ຄືກັນ. ແມ່ນໄມ້ອີ່ຫຍັງ? ຈະປາປ່າບໍ່? ຄືຊິແມ່ນນັ້ນ ຈະປາປ່ານີ້ແຫຼະ. ຈະປາປ່ານີ້ມອດກິນບໍ່? ມັນກົກນ້ອຍ ກົກອ່ອນກິນ. ອໍ ມັນຂຶ້ນກັບກົກອ່ອນເນາະ. ແມ່ນ. ພີ່ນ້ອງເອີຍ ກໍງາມຢູ່ ພໍເບິ່ງຢູ່ນີ້. ແຕ່ກິນມັນກໍມອດ ກິນບໍ່ຫຼາຍດອກ ມັນກໍ ໄມ້ຫຍັງນີ້ພໍ່? ຊື້ນຳເຂົາເຈົ້າຄືກັນບໍ່? ໂຕນີ້ ຄົນບ້ານໂປ່ງນະ. ໂອ້ ຄົນບ້ານໂປ່ງເອົາມາຂາຍ. ຕັ້ງເຂົາເອົາໄມ້ມາຂາຍໂລໆເລໆນີ້ ເບິ່ງມອດກິນໝົດແລ້ວນີ້. ໄປນ້ອງເອີຍ ຕົ້ນທາງພໍ່ນ້ອງກະເດີຍເພິ່ນລະ ເພິ່ນກໍບໍ່ຮູ້ຊື້ໄມ້ແດ່ ເຫັນວ່າໝູ່ມາຂາຍຖືກໆແດ່ກໍຊື້ເລີຍ. ຄວາມຢາກໄດ້ເນາະ. ຄວາມຢາກໄດ້ ຄົນເຮົານີ້ບໍ່ຕິໄດ໋. ແມ່ນ ຄວາມຢາກໄດ້ກໍຊື້ເລີຍ. ຕ່ວ່າໄມ້ຈະໃຊ້ໄດ້ນີ້ມັນຢູ່ສ່ຳນີ້ ທາງແດງເພິ່ນເຊັກເບິ່ງແລ້ວ ແຕ່ເສົານີ້ ສຳລັບສອງເສົານັ້ນມອດກິນກໍໄດ້. ອີກຮອບໜຶ່ງບໍ່? ພົ້ນໝົດສອງເລີຍ. ມັນຄືຊິແບບວ່າມັນບໍ່ເຂົ້າເນາະ. ຮະ? ສົມພໍດອກ. ຕອນນັ້ນ ຕັ້ງແຕ່ພຸ້ນບໍ່? ໂອ້ ສົມພໍດອກ. ໄດ້ຊື້ແກ່ນໃໝ່. ອັນນີ້ແມ່ນຈັກຂອງອ້າຍແດງເພິ່ນຊື້ໃໝ່ຕອນເຮືອນນ້ອງບອງ. ແມ່ນ ຄັນຈື່ບໍ່ຜິດ ຕົວສີເຫຼືອງນີ້ ນີ້ ເພິ່ນເບີກເງິນແລ້ວໄປຊື້ເລີຍຕອນນັ້ນ. ຖືວ່າອ້າຍແດງນີ້ສ້າງທີມນີ້ສາມຊຸດ. ຊຸດແລກນີ້ມັນຢູ່ເຮືອນນ້ອງເດີມ, ຊຸດທີສອງແມ່ນຢູ່ເຮືອນນ້ອງສາລີ, ແຕ່ວ່າຊຸດທີສາມເປັນຊຸດທີ່ລົງໂຕ, ຊຸດທີ່ລົງໂຕແບບຊຸດທີ່ເອີ້ນວ່າ ໄປໄດ້ ໃຊ້ງ່າຍ. ມາຊຸດນີ້ຊຸດທີສີ່ແລ້ວ. ນີ້ບໍ່ຊຸດທີສີ່? ນີ້ແຫຼະ ນີ້ແຫຼະຊຸດທີສາມ. ຊຸດທີສາມນີ້ ຊຸດທີສາມ. ແມ່ນ ຊຸດທີສາມ. ໜຶ່ງນ້ອງເດີມ, ສອງນ້ອງສາລີ, ສາມ ອໍ ທີມງານສ້າງຫັ້ນນະ. ໂອ້ ທີມງານສ້າງຫັ້ນນະ. ຢູ່ນ້ອງເດີມນີ້ຊຸດທີໜຶ່ງ, ມານ້ອງສາລີກໍປ່ຽນອີກຊຸດສອງ. ມານ້ອງບອງຊຸດສາມ, ພໍດີຊຸດສາມມາເລີຍ, ມາຮອດນ້ອງເຮືອນນ້ອງກະເດີຍນີ້. ແຕ່ວ່າເຮັດເຮືອນກໍສາມຫຼັງແລ້ວທີ່ແລ້ວຫັ້ນນະ. ອັນນີ້ຫຼັງທີສີ່ ຫຼັງທີສີ່. ທີມງານເກົ່ານີ້ສາມເນາະ. ແມ່ນ ສາມຜົນງານແລ້ວທີມງານເກົ່າ. ເຮັດຫຍັງແດ່ຊ່ວງນີ້ຢູ່ບ້ານອ້າຍແດງ? ກະເຮັດກະຕູບຕົວເອງຫັ້ນແຫຼະ. ອໍ ຢູ່ບ້ານນີ້ບໍ່? ແມ່ນ ຢູ່ອາລິງ. ມື້ນັ້ນນ້ອງໄດ້ແວ່ເຮືອນໄດ໋ ແຕ່ວ່າບໍ່ເຫັນ. ໄດ້ແວ່ບໍ່? ແມ່ນ ນ້ອງມາແຕ່ແຂວງ ມາແຕ່ໂຮງໝໍ. ໂອ້ ກະຊິວ່າຊິມາເວົ້າເລື່ອງນີ້ແຫຼະ ເລື່ອງເຮືອນເລື່ອງຊານນ້ອງກະເດີຍນີ້ແຫຼະ ຊິມາລົມກັນ ແຕ່ວ່າໄປແລ້ວເບິ່ງ ສ່ອງເບິ່ງແຕ່ທາງ ບໍ່ຊົງມີຄົນນະ. ຢູ່ເຮືອນບໍ່ເຮັດ ບໍ່ໄດ້ຢູ່. ຄັນວ່າອັນນັ້ນ ມີແຕ່ຢູ່ຖຽງຫັ້ນແຫຼະ. ວ່າຢູ່ ອ້າຍແດງນະຢູ່ຖຽງ ແຕ່ວ່າເພິ່ນຟ້າວແດ່ ໝູ່ເພິ່ນ ໝູ່ນ້ອງອັນລາວ ພີ່ນ້ອງບໍ່ສະບາຍອີກ ຢູ່ມໍທ່າແຕງ ເມືອເລີຍ. ເອີ. ຄັນມັນ ສົມມຸດວ່າເຄື່ອງຈັກອີ່ຫຍັງມັນບໍ່ຊໍ້ນີ້ ຄິດວ່າຈັກມື້ໄດ້ຍໍນີ້ ອ້າຍແດງ? ປະມານ ຄັນຝົນບໍ່ຕົກ ສາມມື້. ສາມມື້ໄດ້ຍໍແລ້ວເນາະ. ແມ່ນ. ພີ່ນ້ອງເອີຍ ສາມມື້ໄດ້ຍໍ ລໍຖ້າເບິ່ງນຳກັນ ພີ່ນ້ອງເອີຍ. ຕາມສະບາຍເລີຍ. ຖ້າມື້ໃດພວກນ້ອງບໍ່ໄດ້ມາ ຈັ່ງຊີ້ວ່າ ຢາກຖາມກ່ຽວກັບນີ້ແຫຼະ ເຮືອນນີ້ກໍຖາມເຈົ້າຂອງເພິ່ນເລີຍເດີ ອ້າຍແດງເດີ. ເຈົ້າ ເຈົ້າ ເຈົ້າ. ຖາມເຈົ້າຂອງເພິ່ນເລີຍ. ແຄ່ແນ່ດອກ ຢູ່ເຮືອນນ້ອງກະເດີຍ ເພິ່ນ ທາງພໍ່ແມ່ເພິ່ນກໍບໍ່ໄດ້ຄລ່ຳຫຼາຍຫັ້ນນະ. ເຮັດຫຍັງກໍໄດ້ແດ່ ມັນສະບາຍເນາະ. ມັນງ່າຍແດ່ ຄືນ້ອງສາລີ ງ່າຍແດ່ ມັນໄວ. ບໍ່ໄດ້ຄລ່ຳຫຼາຍ ຄລ່ຳຫຼາຍແດ່ຊະ ແລ້ວບໍ່ມີກອງລ່າງ. ໄປລອດກອງລ່າງບໍ່ໄດ້. ຢ້ານມັນລອດກອງລ່າງບໍ່ໄດ້ແລ້ວຈັກໜ່ອຍ. ຄືນ້ອງບອງນະ ລອດກອງລ່າງບໍ່ໄດ້ເດ້ວ່າ ຢ່າລອດເດີກອງລ່າງເດີ. ແຕ່ອັນນີ້ຄືຊິແມ່ນຫັ້ນແຫຼະ ກໍບໍ່ຮູ້ຄືກັນແຫຼະ ເລື່ອງລອດກອງລ່າງ ສົມມຸດມີຄົນຊອກຄົນເສຍຫຍັງ ກໍຖ້າເບິ່ງ ຖາມພໍ່ແມ່ນ້ອງກະເດີຍ. ໄປ ພີ່ນ້ອງເນາະ ກະຊິອັບເດດເປັນໄລຍະໄລຍະເອົາ ພີ່ນ້ອງເອີຍ. ຕອນນີ້ກະທາງຊ່າງແດງເພິ່ນກຳລັງປ່ຽນແຂ້ວຈັກຢູ່ ຫຼືວ່າມີດນັ້ນເອງ. ໄດ້ບໍ່ 3 ແມັດ ອ້າຍແດງ? 3 ແມັດ 10. ແຄ່ແນ່ 3 ແມັດ 10 ຄິດວ່າ 3 ແມັດຖ້ວນ. ກອງລ່າງປະມານຈັກແມັດ? ຄິດວ່າ ກອງລ່າງແມັດ 5 ກັບເສົາອັນໃດ? ແມ່ນ. ແມັດ 5 ກໍສ່ຳນີ້ເນາະ ພໍດີວິດຫົວ ພໍດີວິດຫົວ ຫົວນ້ອງກະເດີຍວິດ ຫົວເຮົາອັນພໍດີຕຳຄາງ. ແຕ່ໄດ້ກົ້ມໜ້ອຍໜຶ່ງ. ເຮັດຕາມທີ່ມີຫັ້ນແຫຼະ. ພໍດີແລ້ວ. ສູງຫຼາຍນີ້ມັນພະເຂົ້າໃນ. ແມ່ນ. ມັນປຽກ. ພໍ່ແມ່ນ້ອງກະເດີຍເພິ່ນກະເກັບກາເຟ ກາເຟທີ່ຕັດມື້ນັ້ນ. ສະບາຍດີເດີພໍ່ແມ່ເດີ. ໂອ້ ໄມ້ໝາກຫາດ. ດຸເນາະ ແຕ່ວ່າປະຈົນເຫຼືອງຈຶ່ງເກັບ. ຢ້ານບໍ່ທັນ. ເອົາ ເຮັດ ເຮັດ. ພໍ່ແມ່ນ້ອງເພິ່ນເກັບ ພີ່ນ້ອງ. ແລ້ວພີ່ນ້ອງເອີຍ ຕອນນີ້ແລ້ວ ມາຕໍ່ເສົາທີສອງອີກບາດນີ້. ໂອເຄ ພໍ່ແມ່ພີ່ນ້ອງເນາະ ກະປະມານນີ້ ສຳລັບມື້ນີ້ນີ້ແມ່ນທາງຊ່າງແດງເພິ່ນນຳທັບມາດຳເນີນເປັນມື້ແລກ ເປັນມື້ວັນສັນດີວ່າຊັ້ນຊະ ມື້ສັນວັນດີ ເປັນວັນທີ 1 ເດືອນ 10 ພີ່ນ້ອງເອີຍ ເພິ່ນເລີ່ມມາເຮັດນະ ເພິ່ນເລີ່ມລົງມືເຮັດນີ້ມັນມື້ແລກເລີຍ ມື້ນີ້ ກະມີແຕ່ວ່າຕິດຕາມເບິ່ງຕໍ່ໄປພີ່ນ້ອງ ສຳລັບເຮືອນນ້ອງກະເດີຍໃຊ້ເວລາໄດ້ຈັກມື້ເນາະ ຖ້າບ່າວຕູນຄາດວ່າຄັນຝົນບໍ່ຕົກກະບໍ່ຮອດເດືອນ ຖ້າມີງົບ ຖ້າງົບພຽງພໍພີ່ນ້ອງເອີຍ ກະລໍຕິດຕາມເບິ່ງກັນຕໍ່ໄປ ວ່າອັນໃດແດ່ທີ່ຊື້ຕື່ມ ອັນໃດແດ່ທີ່ບໍ່ພໍ ອັນໃດແດ່ທີ່ຂາດເຂີນ ຂາດເຫຼືອ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ແລ້ວເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.